ຕົວ ແລະ ປັບໃໝກຸ່ມລັກລອບຂຸດຄົ້ນແຮ່ຄຳ ແລະ ນຳໃຊ້ເຄື່ອງມືຫາປາທີ່ຜິດກົດໝາຍ. ຂ່າວສານອອນລາຍແຂວງອັດຕະປືລາຍງານວ່າ ເລີ່ມແຕ່ວັນທີ 16 ກຸມພາ ຫາວັນທີ 24 ກຸມພາ 2026 ຄະນະສະເພາະກິດເມືອງສາມັກຄີໄຊ ແຂວງອັດຕະປື ໄດ້ປາບປາມຜູ້ລັກລອບຂຸດຄົ້ນແຮ່ຄຳ ແລະ ນຳໃຊ້ເຄື່ອງມືຫາປາທີ່ຜິດກົດໝາຍ, ສາມາດທັບມ້າງເປົ້າໝາຍ ແລະ ຍຶດເຄື່ອງຂອງກາງໄດ້ຫຼາຍລາຍການຄື: ໜຶ່ງ, ຍຶດຜ້າພົມປູຮ້ອນແຮ່ຄຳແປດຜືນ ແລະ ເຮັດບົດບັນທຶກສຶກສາອົບຮົມປະຊາຊົນບ້ານທ່າລານ ເມືອງໄຊເສດຖາ ທີ່ລັກລອບຮ່ອນແຮ່ຄຳຕາມລຳນ້ຳເຊກອງແບບເຄິ່ງພື້ນເມືອງ ເຄິ່ງທັນສະໄໝໄດ້ຫົກຄອບຄົວ. ສອງ, ໄດ້ກັກຕົວຜູ້ລັກລອບນຳໃຊ້ເຄື່ອງມືຫາປາໃນຮູບແບບດັບສູນ, ໃຊ້ໝໍ້ຊັອດ, ໝໍ້ດູດເຈັດຄົນ, ເປັນປະຊາຊົນບ້ານໂຮມ ຄຸ້ມແຕວສອງຄົນ, ປະຊາຊົນບ້ານທ່າຫີນໜຶ່ງຄົນ, ປະຊາຊົນບ້ານສີວິໄລ ຄຸ້ມດອນຕອມສອງຄົນ, ປະຊາຊົນບ້ານເວີນແຄນ ຄຸ້ມນາໄຊທອງສອງຄົນ. ສາມາດຍຶດເຄື່ອງຫາປາແບບດັບສູນໄດ້ສີ່ເຄື່ອງ, ໃນນັ້ນປະກອບມີ ໝໍ້ຊັອດສອງເຄື່ອງ, ໝໍ້ດູດສອງເຄື່ອງ, ໝໍ້ດູດປາທົ່ວໄປຂະໜາດກາງໜຶ່ງເຄື່ອງ, ຍຶດໝໍ້ໄຟໄດ້ທັງໝົດຫ້າໜ່ວຍ, ຍຶດອຸປະກອນສາຍໄຟຟ້າ, ສາຍສະລິງນ້ອຍ, ຈັກກະໂນສາມເຄື່ອງ ຍີ່ຫໍ້ຮອນດ້າ 5.5 ແຮງ, ເຮືອສາມລຳ, ໂຄມໄຟ ແລະ ປືນແກັບໜຶ່ງກະບອກ. ສຳລັບຜູ້ທີ່ກະທຳຜິດທີ່ນຳໃຊ້ເຄື່ອງມືຫາປາທີ່ຜິດຕໍ່ລະບຽບກົດໝາຍ ໄດ້ມີການແກ້ໄຂທາງແພ່ງ ໂດຍປັບໃໝຕາມລະບຽບກົດໝາຍ ຕາມຄວາມເໝາະສົມກັບສະພາບຕົວຈິງຂອງການກະທຳຜິດ. ນອກຈາກນັ້ນ, ຍັງໄດ້ເຮັດບົດບັນທຶກສຶກສາອົບຮົມ ພ້ອມທັງມີມາດຕະການບັງຄັບໃນຕໍ່ໜ້າ ໂດຍໃຫ້ຜູ້ກ່ຽວມີຄຳປະຕິຍານ. ສ່ວນຂອງກາງປະເພດເຮືອ ແລະ ຈັກກະໂນ ແມ່ນໃຫ້ຜູ້ກ່ຽວໄຖ່ເອົາຄືນຕາມຄວາມເໝາະສົມ. ສຳລັບໝໍ້ໄຟ ແລະ ເຄື່ອງຊັອດ, ເຄື່ອງດູດ ແມ່ນໄດ້ຍຶດໄວ້ເປັນເຄື່ອງຂອງກາງ ເພື່ອທຳລາຍຖິ້ມຕາມລະບຽບກົດໝາຍ.